ນ້ອຍ ຕັດເປັນຕອນແລ້ວ. ກະຮອກສາມ ນົກໂຕໜຶ່ງ ສີ່ ເຕັມໝໍ້. ໃສ່ບໍ່ພໍໝູ່ ຈັກໂຕກໍພໍໝູ່? ສີ່ໂຕ. ສີ່ໂຕ. ກໍພີ່ນ້ອງ ບໍ່ທັນຍິງ. ສະບາຍດີຕອນເຊົ້າໆ ພໍ່ແມ່ພີ່ນ້ອງ ກິນເຂົ້າອີ່ມພີ່ນ້ອງເອີຍ. ພໍດີຕັດຕໍ່ຄລິບ ກຳລັງວ່າຊິນອນ 11 ໂມງ ຝົນຕົກ ບໍ່ທັນຕັ້ງໂຕເລີຍພີ່ນ້ອງເອີຍ. ບໍ່ທັນໄດ້ເກັບເຄື່ອງໂທລະສັບ ແລ້ວກໍເຄື່ອງປຽກເບິດພີ່ນ້ອງເອີຍ. ກໍຕົກນະ ຕົກແຮງຂະໜາດເລີຍ. ມື້ນີ້ຊິລັດເຊົ້າພີ່ນ້ອງ ດຽວຕິດຕາມຊົມ ເລາະເບິ່ງສັດໃຫຍ່ກ່ອນ ຖ້າວ່າບໍ່ເຫັນຮອຍຟານຮອຍໝູຍິງກະຮອກ. ຈຸດທີ່ເຮົານອນທາງເທິງພີ່ນ້ອງ. ສ່ວນເຮົາຊິລົງໄປລຸ່ມ ລົງປະມານຫຼັກປາຍ ຈັກໜ້ອຍຈຶ່ງກັບ. ຊິລົງໄປທາງນີ້ແຫຼະພີ່ນ້ອງ ປຸ ຮອດພຸ້ນເລີຍ. ຫາກິນບ້ານເຮົານີ້ຍາກພີ່ນ້ອງເອີຍ. ມື້ນີ້ເຮົາອາໄສຕາມໜ້າຜາ ເພາະວ່າມື້ວານນີ້ເຮົາໄປຢູ່ພຸ້ນພີ່ນ້ອງ. ມື້ນີ້ຊິລົງໄປທາງນີ້ອີກ. ພໍໝາກຢູ່ ບໍ່ເຫັນກະຮອກໝໍ ກະຮອກນ້ອຍບໍ່ເຂົ້າ. ຍັງໃໝ່ຮອຍຟານພີ່ນ້ອງເອີຍ. ຄືນນີ້ຝົນຕົກ ເຫັນຮອຍຟານແລ້ວ. ດຽວຈັກໜ້ອຍຕໍ່ເອົາ. ຕໍ່ພານປະມານ 30 ນາທີ ບໍ່ເຂົ້າພີ່ນ້ອງເອີຍ. ຖ້າວ່າພານຢູ່ປະມານ 20 ແມັດ ຫຼືວ່າ 100 ແມັດ ນາຍພານເດືອນກໍເຄີຍໄດ້ຢູ່ ມັນເຂົ້າໄວຂະໜາດພີ່ນ້ອງ. ສັງເກດເບິ່ງ ມັນໄປໄກແລ້ວ. ມີແຕ່ເລາະກັບພີ່ນ້ອງເອີຍ. ລົງໄປນີ້ໂອເຄຢູ່ ໄປໄດ້ ແຕ່ເວລາເຮົາຂຶ້ນນີ້ພີ່ນ້ອງ ເມື່ອຍຕອນຂຶ້ນ. ອັນນີ້ກໍໄກເຕີບແລ້ວລົງມາ. ສັງເກດເບິ່ງຕົ້ນໄມ້ໃຫຍ່ໆ ເຫັນກະຮອກເຮົາກໍຍິງບໍ່ໄດ້ ຕົ້ນໄມ້ສູງພີ່ນ້ອງເອີຍ. ມັນເປັນໜ້າຜາ ເລາະໄປຮອດພຸ້ນ ຫຼືວ່າເລາະໄປທາງນີ້ ມີແຕ່ເຮົາຂຶ້ນທາງນີ້ພີ່ນ້ອງ ຂຶ້ນທາງເກົ່າ ຂຶ້ນໄປ ແລ້ວກໍອອກໄປທາງໃໝ່ອີກ. 5-6 ມື້ ຮອຍເກົ່າ ຮອຍໝູພີ່ນ້ອງ ມີແຕ່ຮອຍເກົ່າ. ຕອນລົງສະບາຍພີ່ນ້ອງ ແຕ່ຕອນຂຶ້ນນີ້ເມື່ອຍ. ມີແຕ່ບ່ອນດຽວແຫຼະທາງຂຶ້ນ. ເຫັນແຕ່ຄອກກິນພີ່ນ້ອງເອີຍ. ຮອຍໝູປ່າພີ່ນ້ອງເອີຍ ນະ ໂອ້ ນີ້ ມັນຫຼຸດມື້ຄືນນີ້ໂລດພີ່ນ້ອງເອີຍ. ສັງເກດເບິ່ງຫຼັງຈາກຝົນເຊົາຕົກ ນີ້ ຮອຍກັບໄປກັບມາ ໝຸນອຸຍປຸຍເລີຍພີ່ນ້ອງ. ໂອ້ ໂທ້ ສອງຄົນມາຮອດກ່ອນພີ່ນ້ອງເອີຍ ພໍດີດັງໄຟຖ້າ ບໍ່ໝານພີ່ນ້ອງ ຫາກິນບໍ່ແນ່ນອນ. ເມື່ອວານໄດ້ແຕ້ມນຳໝູ່ຢູ່ ບັດຕອນເຊົ້ານີ້ຂ້ອຍຍິງອອກໂຕດຽວບໍ່ໄດ້ ໂຕທີສອງກໍບໍ່ແຕກອີກ ເຄື່ອງຫຼິ້ນບໍ່ຢາກຄັກພີ່ນ້ອງເອີຍ. ເປັນຈັ່ງໃດດອງ ໝານຢູ່ບໍ່? ບໍ່ໄດ້ ບໍ່ໄດ້ເລີຍ ເຫັນຢູ່ສອງສາມໂຕແຕ່ບໍ່ໄດ້ຍິງ. ມັນໄປໄວເນາະ ຫຼໍ່ໄດ໋ ຂະໜາດໄດ້ລູກໄດ້ເມຍຍັງຫຼໍ່ຄືເກົ່າ. ບໍ່ຫຼໍ່ ໂຊມເກີນດອກ. ຍັງອີກສີ່ຄົນ ສີ່ນາຍພານຍັງບໍ່ມາພີ່ນ້ອງ. ຄືນນີ້ນີ້ ໂອ້ ບໍ່ມີບ່ອນນອນເລີຍພີ່ນ້ອງເອີຍ ຊິເວົ້າສູ່ຟັງ. ຝົນຕົກມາບາດດຽວ ມາໄວຂະໜາດເລີຍ ເກັບເຄື່ອງບໍ່ທັນ. ແຖວໆນີ້ນ້ຳເຕັມເລີຍ ນ້ຳ. ຍັງອີກສອງຄົນຍັງບໍ່ມາພີ່ນ້ອງເອີຍ. ໄດ້ຫຍັງອ້າຍເຂີຍ? ໄດ້ກະຮອກ. ເພິ່ນໝານກະຮອກພີ່ນ້ອງ.ໃສບໍ່ພໍໝູ່ ຈັກໂຕກໍພໍໝູ່? ສີ່ໂຕ. ສີ່ໂຕ. ບໍ່ທັນຍິງ ບໍ່ທັນຍິງ. ອ້າຍເຂີຍເພິ່ນເວົ້າວ່າ ໝູ່ແມ່ລູກພີ່ນ້ອງເອີຍ ລູກກໍໃຫຍ່ຢູ່ ປະມານ 18 ຫຼືວ່າ 20 ໂລນັ້ນແຫຼະ ໝູປ່າ. ລູກນະສາມ ສາມ ແລ້ວກະສີ່ກັບໂຕແມ່ ມັນຢູ່ຮັງຫັ້ນນະ ຝົນຕົກ. ຖ້າວ່າລູກສອງນີ້ລຽບຮ້ອຍເລີຍພີ່ນ້ອງເອີຍ ໄດ້ສອງໄດ້ສາມເລີຍ. ອັນນີ້ແບບເຄື່ອງຫຼິ້ນຕີຂ້າງ ຍິງກະຢ້ານບໍ່ເຂົ້າຊ້ຳ ເວົ້າງ່າຍ ມັນເຮັດຮັງຝົນຕົກ. ເສຍດາຍເລີຍພີ່ນ້ອງເອີຍ ບໍ່ທັນໄດ້ຍິງຊ້ຳ. ສີ່ຄົນ ໄດ້ກະຮອກສອງ. ປີ້ງກະຮອກມື້ຄືນພີ່ນ້ອງເອີຍ ກະຮອກສອງໂຕ. ຕອນນີ້ຍັງອີກນາຍພານຄົນໜຶ່ງ. ໂຕໃຫຍ່ ໂຕໃຫຍ່ ກະລອກ ກະລອກ. ມາຮອບນີ້ໄດ້ກິນສັດນ້ອຍພີ່ນ້ອງເອີຍ ມີແຕ່ກະຮອກ. ສ່ຳນີ້ກໍໂອເຄຢູ່ພີ່ນ້ອງເອີຍ. ຕອນນີ້ຕັດແລ້ວພີ່ນ້ອງເອີຍ ຕັດເປັນຕອນແລ້ວ ກະຮອກສາມ ນົກໂຕໜຶ່ງ ສີ່ ເຕັມໝໍ້ ຫົວສີໄຄ ກະທຽມ ຫົວຜັກບົ່ວ ເບິ່ງໆ ພີ່ນ້ອງ. ມັນໃຊ້ອັນເລືອກໄວ້ລຸງຕະລຸງບະເລົາຫຳ ບະເລົາເດ. ຕັ້ງເນາະ ວັນທີ 30 10 ນີ້ ພີ່ນ້ອງ ແກງກະຮອກ ແກງກະຮອກ ຍັງບໍ່ທັນໄດ້ກິນເຂົ້າເຊົ້າແຕ່ລະຄົນ. ນິໄສບໍ່ດີເດ້ອ້າຍຮຽມ ມື້ຄືນນີ້ ຮູ້ຈັກຝົນຕົກບໍ່ໄດ້ບອກຊ້ຳ. ບໍ່ໄດ້ບອກຫຍັງ ໃຜກໍປຽກເບິດແຫຼະ ມາແບບບໍ່ທັນຕັ້ງໂຕອີ່ຫຼີ ຝົນໄຟ ປຽກເບິດເຄື່ອງຂອງນະ ໄປນອນຫັ້ນກໍລຳບາກ ປຽກຫຳເນາະ. ມັດເປຢູ່ນອກ ນອນກໍນອນບໍ່ຫຼັບເບິດຄືນ ເມື່ອຄືນນີ້. ອັນຍັງເດີ ໄປເດີກະ. ຮຽບຮ້ອຍແລ້ວນີ້. ໂອ້ ເຢາະຜາຍລຳຈັງ. ໂອ້ ພໍ່ຈັນທາກໍມັກເນາະ ຫອມເນາະ ແຕ່ລະຄົນບໍ່ມີໃຜບໍ່ມັກຫອມ. ໂອ້ ແນວມັນແຊບ. ຈັ່ງໃດຂໍໃຫ້ໄດ້ຜ່ານໄດ້ໝູ່ຕອນແລງໆຈັກໜ້ອຍ. ຂ້ອຍບໍ່ມັກຢ່າງໜຶ່ງ. ມາ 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 ມາເດີກິນເຂົ້ານຳກັນ. ຂ້ອຍບໍ່ມັກຄາມືເມຍ ຄາມືເມຍຕົກຫູ. ໂອ້ ວ້າວ. ກິນເຂົ້າພໍ່ແມ່ພີ່ນ້ອງເອີຍ ກິນເຂົ້ານຳກັນເດີ. ໃຜມີເວລາວ່າງໆ ມາທ່ຽວປ່ານຳກັນພີ່ນ້ອງເອີຍ ຊິພາປີ້ງປາ ກິນກະຮອກ ກິນນົກ. ແຕ່ວ່າເສຍດາຍຊ່ວງນີ້ລົມນີ້ບໍ່ຢຸດບໍ່ເຊົາກັບຝົນພີ່ນ້ອງ. ວ່າຊິໃສ່ມອງໃສ່ເບັດ ມັນຍາກນຳລົມນັ້ນແຫຼະ ຢາກກິນປາ. ມາໄປ ເບິ່ງນະ ເມື່ອ ອ້າວ ອີ່ມແລ້ວບໍ່? ໂອ້ ກິນແບບນີ້ແຫຼະຄົນໂສດ ກິນສອງສາມຄຳກໍປະໄດ້. ຍັງຊິວ່າກິນບ່ອນນີ້ ຢູ່ບ່ອນນີ້ ໄປກິນບ່ອນອື່ນ. ອ້າວ ຄິດວ່າຢ່າແລ້ວ. ບໍ່ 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 ໄປເອົານ້ຳກໍບໍ່ໄຫວແລ້ວ ແຂນເຂົ້າ. ຄິດວ່າອີ່ມແລ້ວ. ໂບມໄດ້ ໂບມລື່ນ. ບໍ່ ຫາເງິນຊ່ວງນີ້ ຫາເງິນຊື້ນົມເນາະ. ແມ່ນ ໄອ້ຕົ້ນໄອ້ຮຽງຢູ່ພີ່ນ້ອງເອີຍ. ຄົນອື່ນຫາເງິນໄປທອກໄປທ່ຽວ ເພິ່ນຫາເງິນຫາຊື້ນົມ. ກິນເຂົ້າກິນນ້ຳອີ່ມພີ່ນ້ອງເອີຍ. ມື້ຄືນນີ້ເສຍໃຈທີ່ສຸດເລີຍ ທີ່ວ່ານັກກິລາໄທເສຍແຕ້ມໃຫ້ທີມຊາດຫວຽດນາມ. ນາຍພານເດືອນກໍມັກເບິ່ງຂ່າວ ແລະກໍມັກເບິ່ງເຕະບານ ຫຼືວ່າມັກເບິ່ງຊົກມວຍພີ່ນ້ອງ. ກ່ອນອື່ນເປັນກຳລັງໃຈໃຫ້ນັກເຕະໄທພີ່ນ້ອງ ຫຼືວ່າພີ່ນ້ອງຝັ່ງໄທ ເພິ່ນເສຍແຕ້ມໃຫ້ຫວຽດນາມ ແລະກໍເປັນກຳລັງໃຈໃຫ້ເບິດສອງທີມພີ່ນ້ອງເອີຍ. ແລະກໍຍິນດີນຳພີ່ນ້ອງຫວຽດນາມໄດ້ຮັບແຊ້ມ. ສຳລັບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນເດີ. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງທຸກຄົນ. ໄປພໍ້ກັນວິດີໂອໜ້າ ບາຍ.